ນີ້ເນາະ ຂ້າພະເຈົ້າໄດ້ເຂົ້າມາຢູ່ໃນບໍລິສັດນີ້ກະປະມານປີໜຶ່ງແລ້ວເນາະ ທີ່ວ່າໄດ້ມາສຶກສາຮຽນຮູ້ກ່ຽວກັບລະບົບຕ່າງໆຂອງບໍລິສັດ ໄດ້ເຂົ້າໃຈຊາບຊຶ້ງ ແລ້ວກໍໄດ້ຮ່ຳຮຽນມາເຖິງປັດຈຸບັນນີ້ ກະຕິດຢູ່ໃນຄະນະກຳມະການເນາະ ກະມີຄວາມຮູ້ສຶກພາກພູມໃຈຫຼາຍເນາະ ທີ່ໄດ້ຂຶ້ນມາສູ່ຕຳແໜ່ງອັນນີ້ ກະຖືວ່າເປັນກຽດສຳລັບຂ້າພະເຈົ້າເນາະ. ສຳລັບຂ້າພະເຈົ້າກະມີຊື່ວ່າ ຄຳພູມີ ແສງທອງເນາະ ນາມສະກຸນແສງທອງ ແລ້ວກະມາຈາກແຂວງເຊກອງ ເປັນບ່ອນຢູ່ທຳມາຫາກິນຂອງຂ້າພະເຈົ້າ ມາຈາກແຂວງທີ່ວ່າໄກໝູ່ສຸດໆເນາະ ແຂວງດຽວກັບທ່ານ ພວງແກ້ວ ບຸນຈະເລີນ ແລ້ວກະເພິ່ນເປັນຜູ້ແນະນຳໃຫ້ຂ້າພະເຈົ້າໄດ້ມາຢືນຢູ່ຈຸດນີ້ເນາະ ຂໍຂອບອົກຂອບໃຈເພິ່ນເນາະ ຕົບມືໃຫ້ເພິ່ນເນາະ. ສຳລັບຂ້າພະເຈົ້າເນາະ ກະດີອົກດີໃຈເນາະ ຕໍ່ໄປກະຊິໄດ້ສຶກສາຮຽນຮູ້ໄປເລື້ອຍໆເນາະ ໃຫ້ກັບບໍລິສັດເຮົາໄດ້ເພີ່ມປະສິດທິພາບໃຫ້ເຂັ້ມແຂງ ຈະເລີນຮຸ່ງເຮືອງຕໍ່ໆໄປເນາະ ຂໍຂອບໃຈເນາະ. ເຈົ້າ ສະບາຍດີເນາະທຸກທ່ານເນາະ ຂ້າພະເຈົ້າ ສຸນໄທ ພົມຂາວ ຊຶ່ງເປັນຜູ້ໜຶ່ງທີ່ໄດ້ມາເຮັດໜ້າທີ່ ຂໍຄືນໜຶ່ງ ຈຸດເລີ່ມຕົ້ນຂ້າພະເຈົ້າກໍເປັນພະນັກງານສັງກັດລັດ ມາຮອດປັດຈຸບັນນີ້ກໍພົ້ນກະສຽນແລ້ວ ຫຼັງຈາກພົ້ນກະສຽນແລ້ວກໍໄດ້ມີຜູ້ຊວນມາສຶກສາ ບໍ່ທັນຮູ້ຫຍັງ ມາສຶກສາເບິ່ງຜະລິດຕະພັນຂອງບໍລິສັດ ຈັ່ງຊັ້ນກໍພໍໃຈກ່ຽວກັບປຸຍກັບກະເສດນາໂນຊະນິດນີ້ຫຼາຍ ຈາກນັ້ນກໍເພິ່ງພໍໃຈກັບຜະລິດຕະພັນຮັກສາສຸຂະພາບ ເພາະວ່າສຸຂະພາບຂອງຂ້າພະເຈົ້າ ແຕ່ກ່ອນກໍບໍ່ຄ່ອຍຊິແຂງແຮງປານໃດ ຄືວ່າບໍ່ຄິດວ່າຊິໄດ້ມາຢືນ ແລະກໍບໍ່ຄິດວ່າອາຍຸຊິຍືນສ່ຳນີ້ເນາະ. ຈັ່ງຊັ້ນແຫຼະ ຖືວ່າເວົ້າແລ້ວແມ່ນຄອນໝໍຢາມາເກີດ ດຽວນີ້ເຊົາຄອນແລ້ວ ເຊົາຄອນໝໍຢາແລ້ວເດ້ ຖືວ່າຄືນນີ້ກໍໄດ້ມີຫຼາຍເກີດມາແຕ່ເນາະ ກໍຂອບໃຈນຳງານລວມແກນນຳຂອງໄທກັບຝັ່ງລາວເນາະ ແຕ່ກໍສະແດງຄວາມຊົມຊື່ຈາກທາງພາສໂກໄວ ແລະ ພາສໂກລາວເຮົາທີ່ວ່າຈັດງານນີ້. ຈັ່ງຊັ້ນກໍເປັນກຽດອີກຢ່າງໜຶ່ງ ຂ້າພະເຈົ້າໄດ້ເຂົ້າມາສູ່ບໍລິສັດນີ້ ກໍໄດ້ເຂົ້າມາສຶກສາ ສຶກສາຈົບ 10 ຄອດຕາມທ່ານ ຜອ ເພິ່ນອອກມາ ຈາກນັ້ນກໍໄດ້ຄ່ອຍໆເລື່ອນຂຶ້ນມາຢູ່ຕຳແໜ່ງນີ້ນະ ແຕ່ຄິດວ່າບໍລິສັດນີ້ກໍເປັນບໍລິສັດໜຶ່ງທີ່ວ່າມີຄວາມໂດດເດັ່ນ ແລະກໍຕອບໂຈດໃຫ້ແກ່ກະເສດຕະກອນເປັນສ່ວນໃຫຍ່ ແລະກໍຕອບໂຈດກ່ຽວກັບຜູ້ຢາກຮັກສາສຸຂະພາບໃຫ້ຕົນເອງມີສຸຂະພາບແຂງແຮງ ຈຸດນີ້ເປັນຈຸດທີ່ດີ. ຈາກນັ້ນແຫຼະ ຂ້າພະເຈົ້າກໍມີຄວາມພາກພູມໃຈອີກເທື່ອໜຶ່ງ ທີ່ວ່າບໍລິສັດນີ້ແຫຼະເພິ່ນພາໄປທ່ຽວ ໄປທ່ຽວ ຈັ່ງຊັ້ນຂ້າພະເຈົ້າໄດ້ມາຢູ່ຈຸດນີ້ ກໍໄປທ່ຽວທາງອຸບົນນີ້ກໍເກືອບອີສານໃຕ້ກໍຄືທາງອຸບົນເນາະ ຈາກນັ້ນກໍໄປຈັນທະບູລີ ຈາກນັ້ນກໍໄປທາງພັດທະຍາ ແລ້ວກໍໄປທາງກຳປູເຈຍ ກໍຖືວ່າເປັນຊີວິດໜຶ່ງຂອງຂ້າພະເຈົ້າທີ່ໄດ້ທ່ຽວໃນບັ້ນອາຍຸສ່ຳນີ້ ອັນຂໍສະແດງຄວາມຊົມເຊີຍທາງບໍລິສັດເນາະ. ຈາກນັ້ນກໍຍັງໄດ້ມີໂອກາດໄດ້ໄປຢາມພີ່ຢາມນ້ອງ ໄດ້ລົງພື້ນທີ່ ບໍ່ດັ່ງນັ້ນຊິໄດ້ຈ້ອງແຕ່ຢູ່ເຮືອນຕົວເອງ ຫຼືວ່າເຝົ້າລູກເຝົ້າຫຼານ ໄດ້ເຂົ້າມາຢູ່ບໍລິສັດນີ້ແລ້ວ ເພິ່ນກໍວ່າຕ້ອງຂຶ້ນແບນເນີ ແລ້ວກໍໄປຊ່ວຍທີມສ້າງທີມ ໄປຊ່ວຍລູກທີມເຮົາຢູ່ຫັ້ນຢູ່ບ່ອນນີ້ ໂດຍສະເພາະແມ່ນເຮົາເອົາພີ່ນ້ອງກ່ອນ ຜູ້ທີ່ເຮົາຮູ້ຈັກກັນກ່ອນ ກໍໄດ້ມີໂອກາດໄດ້ໄປຢາມພີ່ນ້ອງອີກ ໄດ້ກຳໄລອີກເນາະ ໄດ້ກຳໄລອີກ ອັນນີ້ກໍສຸດທີ່ດີອົກດີໃຈ. ຖືວ່າເກືອບຫຼາຍສິບປີບໍ່ໄດ້ໄປຫາກັນ ພີ່ນ້ອງມາປີນີ້ ຖືວ່າແກ້ວບໍ່ຜ່ານ 3 ປີເປັນແຮ່ ພີ່ນ້ອງບໍ່ໄດ້ 3 ປີກໍບໍ່ເປັນ ເພິ່ນວ່ານັ້ນລະ ພາສາເຮົາເນາະ. ຈັ່ງຊັ້ນດີໃຈທີ່ວ່າໄດ້ໄປຫາພີ່ນ້ອງ ຍ້ອນມີບໍລິສັດພາສໂກລາວນີ້ເນາະ ກໍຂໍສະແດງຄວາມຊົມເຊີຍອີກເທື່ອໜຶ່ງເນາະ. ຈັ່ງຊັ້ນຂ້າພະເຈົ້າມາຢູ່ທີ່ນີ້ແລ້ວກໍສຸດທີ່ພາກພູມໃຈ ແລະ ຈະພະຍາຍາມເອົາໃຈໃສ່ ແລະ ສືບຕໍ່ສ້າງບໍລິສັດນີ້ ຮ່ວມກັນກັບທາງພາສໂກລາວ ແລະ ຮ່ວມກັນກັບບັນດາທ່ານຜູ້ນຳ ແລະ ບັນດາເພື່ອນໆທຸກໆທ່ານ. ຈັ່ງຊັ້ນ ອວຍພອນໃຫ້ບັນດາທ່ານ ຈົ່ງມີສຸຂະພາບເຂັ້ມແຂງ ແລະ ພ້ອມກັນເດີນຕາມເສັ້ນທາງພລັສໂກລາວ ແລະ ກໍຄືພລັສໂກເບີບາຍນຳ. ຂໍຂອບໃຈ. ເຈົ້າ ສະບາຍດີເປັນທາງການເນາະ. ຂ້າພະເຈົ້າຊື່ ທອງໄມ້ ນັນຕະໄສເນາະ, ຊື່ດິນຊື່ບິວເນາະ, ບ້ານເກີດເມືອງນອນກໍແມ່ນຢູ່ທາງໂພນທອງພຸ້ນນະເນາະ. ກ່ອນຈະມາເຂົ້າຢູ່ບໍລິສັດເຮົານີ້ກໍແມ່ນດ້ວຍການທີ່ວ່າເຮົາຮູ້ຈັກກັນຢູ່ແລ້ວເນາະ, ຮູ້ຈັກ ຫຼາຍໆຄົນອາດຈະຄິດວ່າທຸລະກິດໂຕນີ້ມັນດີແທ້ບໍ່ເນາະ. ຄັນມັນດີແທ້ ຄືບໍ່ເອົາຍາດຕິພີ່ນ້ອງຈະມາເຮັດ? ກະນີ້ແຫຼະຄືຍາດຕິພີ່ນ້ອງເນາະ. ຂ້າພະເຈົ້າກະເປັນອ້າຍນ້ອງກັບທ່ານຮອງປະທານເນາະ ແລ້ວກະເປັນເຖິງພີ່ນ້ອງກັບທ່ານປະທານນຳ ນຳກັນເນາະ. ເພາະສະນັ້ນແລ້ວເນາະ ກ່ອນຈະໄດ້ເຂົ້າມາຢູ່ນີ້ນະ ຂ້າພະເຈົ້າກະບໍ່ທັນໄດ້ເກັ່ງຫຍັງເລີຍເນາະ. ເລີ່ມຕົ້ນຈາກຈຸດນ້ອຍໆ ເປັນສ່ວນໜຶ່ງເນາະ ເປັນມູນນິທິກໍແມ່ນໄດ້ເນາະ. ເຂົ້າມາ ຫຼັງຈາກນັ້ນກະ ຫຼັງຈາກເຂົ້າມາແລ້ວກະມາຮຽນຮູ້ຕາມລະບົບເນາະ ຕາມລະບົບທຸກຢ່າງທີ່ທາງປະທານໃຫຍ່ ທ່ານ ອິດສະເອ ທຳມະວົງສາຫັ້ນນະເນາະ ເພິ່ນມີລະບົບໄວ້ເນາະ ກະຄືລະບົບໂຄດ P125 ແລ້ວກະລະບົບຂອງໂຮງຮຽນເຮົາກະຄື 3S1P ນະ ທີ່ເຮົາຜ່ານ ເຮົາມາໝູນໃຊ້ໃນປະເທດເຮົາເນາະ ໃຫ້ມັນເກີດຜົນເນາະ. ຮຽນເລີ່ມຕົ້ນຈາກຈຸດນ້ອຍໆ ຄືເຂົາເຈົ້າວ່າຫັ້ນນະເນາະ ຈາກ VIP ຊຸບເປີ VIP ຂຶ້ນມາ ແຕ່ລະເສື້ອ ແຕ່ລະສີຂຶ້ນມາເນາະ ຈົນໄດ້ເປັນສ່ວນໜຶ່ງໃນອົງປະກອບຈັດຕັ້ງຂອງບໍລິສັດເນາະ. ຂ້າພະເຈົ້າກະມີຄວາມພາກພູມໃຈທີ່ໄດ້ມາຢູ່ຈຸດນີ້ໄດ້ເນາະ ແລະ ຂ້າພະເຈົ້າກະຊິພະຍາຍາມຝຶກຝົນ ແລະ ຮ່ຳຮຽນໃຫ້ມັນເກັ່ງຂຶ້ນໄປກວ່ານີ້ອີກເນາະ ເພາະວ່າເວົ້າເລື່ອງການຮຽນມັນບໍ່ມີວັນສິ້ນສຸດເນາະ ຮຽນໄປຕະຫຼອດ ຕາບໃດທີ່ວ່າເຮົາຮຽນ ແຮ່ງຮຽນຫຼາຍ ແຮ່ງຈະຮູ້ຫຼາຍເນາະ. ເພາະສະນັ້ນ ຂ້າພະເຈົ້າກໍຈະຮຽນຂຶ້ນໄປເລື້ອຍໆ ໃຫ້ເກັ່ງກວ່ານີ້ອີກເນາະ. ແລ້ວຂ້າພະເຈົ້າເອງກໍເປັນຫົວໜ້າທີມເນາະ ເປັນເຈົ້າຂອງທີມ ໂຊກໄຊ ທະວີຊັບເນາະ ແລ້ວກະໄດ້ລົງພື້ນທີ່ຊ່ອຍທີມສ້າງທີມ ຊ່ອຍທີມຂາຍ ຂະຫຍາຍລູກຄ້າເນາະ ຕ່າງໆ ແລະ ຕາມໂຄງການທີ່ທາງທ່ານປະທານ ໂຊກໄຊ ຕິຊາ ເພິ່ນຂຽນຂຶ້ນມາເນາະ ແລ້ວກະໃຫ້ຄະນະບໍລິຫານ ຄະນະກຳມະການ ແລ້ວກະຜູ້ນຳ ຊຸບເປີໄວເຊີເຮົາ ແຕ່ລະທ່ານທີ່ວ່າໄດ້ລົງພື້ນທີ່ຫັ້ນນະ ໄດ້ປະຕິບັດນຳກັນເນາະ ໄດ້ເຮັດໃຫ້ມັນເກີດໝາກອອກຜົນເນາະ ຈົນໃຫ້ມັນເກີດຂຶ້ນມາເປັນບໍລິສັດເຮົາ. ຂ້າພະເຈົ້າຄິດວ່າມີຄວາມເຕີບໂຕຫຼາຍເນາະ ສຳລັບພລັສໂກລາວເຮົາເນາະ ໃນຊ່ວງເວລາທີ່ວ່າບໍ່ທັນເຖິງ 3 ປີ ແຕ່ວ່າອົງການຈັດຕັ້ງຂອງບໍລິສັດແໜ້ນຂະໜາດນີ້ເນາະ ທຸກພາກສ່ວນ ມີຄວາມເກັ່ງຂອງແຕ່ລະທ່ານ ແຕ່ລະຂັ້ນຂຶ້ນມາເນາະ ມີຄວາມເກັ່ງ. ເພາະສະນັ້ນ ບໍລິສັດເຮົາຈະເຕີບໂຕໄປນຳກັນ ຈະເຕີບໃຫຍ່ໄດ້ ກໍຍ້ອນວ່າເຮົາຄືຄອບຄົວ We are family, we are Plus Gold ລາວ. ຂໍຂອບໃຈ. ເຈົ້າ ສະບາຍດີເນາະ ຂ້າພະເຈົ້າກໍຊື່ ສົມບູນ ເນາະ ສາລີເນາະ ຢູ່ເມືອງປາກຊ່ອງ ແຂວງຈຳປາສັກເຮົານີ້ແຫຼະເນາະ. ກ່ອນຈະໄດ້ມາ ເຂົ້າມາຢູ່ໃນບໍລິສັດ ພລັສໂກລາວເຮົານີ້ເນາະ ກະມີຜູ້ແນະນຳມາເນາະ ຄືຂ້າພະເຈົ້າເອງກະເປັນຊາວໄຮ່ຊາວສວນທຳມະດາເນາະ ກະບໍ່ທັນໄດ້ເຂົ້າມາຮ່ວມ ແຕ່ວ່າມີຜູ້ແນະນຳມາເນາະ ກະເລີຍເຂົ້າມາຮຽນຮູ້ເນາະ ໃນທາງບໍລິສັດເຮົາເພິ່ນສິດສອນເນາະ ເຊັ່ນຕົວຢ່າງຄືວ່າ ເພິ່ນວ່າ BTC 1 ຮອດ BTC 5 ເນາະ STP 1 ຮອດ STP 5 ຂ້າພະເຈົ້າກໍຮຽນຈົບເນາະ ເຂົ້າມາຢູ່ໃນບໍລິສັດເນາະ ກໍທີ່ວ່າໄດ້ເພິ່ນແຕ່ງຕັ້ງໃຫ້ມາເປັນໃນຄະນະກຳມະການເນາະ. ກ່ອນອື່ນກໍ ກ່ອນຊິໄດ້ມາຮຽນກໍຄືວ່າເຮົາເປັນຊາວສວນນຳໃຊ້ປຸ໋ຍຕົວຈິງເນາະ ເຫັນວ່າປຸ໋ຍຂອງບໍລິສັດເຮົາມັນໃຊ້ໄດ້ດີວ່າຊັ້ນເນາະ ຂ້າພະເຈົ້າກໍຈຶ່ງວ່າໄດ້ເຂົ້າມາສຶກສາຮ່ຳຮຽນ ແລ້ວກໍຊິຮຽນຮູ້ອີກຕໍ່ໆໄປເນາະ ທີ່ວ່າທາງດ້ານບໍລິສັດເຮົາສິດສອນຫຼາຍໆຢ່າງເນາະ ກໍມີປະມານນັ້ນເນາະ ກໍຂອບໃຈ. ສະບາຍດີທຸກທ່ານ ຂ້າພະເຈົ້າຊື່ ວາສະໜາ ໂພທິລາດ ມາຈາກເມືອງໄຊສົມບູນ. ເມື່ອກ່ອນຂ້າພະເຈົ້າກະເປັນແມ່ບ້ານຜູ້ໜຶ່ງຢູ່ບ້ານໜອງດຸງ ເມືອງໄຊສົມບູນ ກ່ອນຊິມາຢືນຢູ່ຈຸດນີ້ໄດ້ ເປັນຄົນປ່ວຍ ບໍ່ແມ່ນວ່າຊິເປັນສຸຂະພາບແຂງແຮງ ຜູ້ຂ້າເປັນຄົນປ່ວຍ ແລ້ວກະມາໃຊ້ຢາຂອງພລັສໂກ ກະເລີຍມີອາຈານແນະນຳຂ້າພະເຈົ້າມາຄືກັນ ຄືອາຈານ ຈັນສຸກ ພິມມະສອນ ເນາະ ຜູ້ທີ່ແນະນຳຂ້າພະເຈົ້າ. ຫຼັງຈາກ ມາຢູ່ຈຸດນີ້ໄດ້ ຂ້າພະເຈົ້າກິນຢາດີແລ້ວ ແລ້ວຂ້າພະເຈົ້າຢາກມາສຶກສາເບິ່ງວ່າເຮັດທຸລະກິດເຮັດແບບໃດ ໂດຍທີ່ຂ້າພະເຈົ້າບໍ່ຮູ້ຫຍັງເລີຍ ແຕ່ໜັງສືຕົວໜຶ່ງຂ້າພະເຈົ້າກໍຍັງອ່ານບໍ່ອອກ. ມາຢືນຢູ່ຈຸດນີ້ໄດ້ ຍ້ອນມີອາຈານ ຄືອາຈານທຸງໄຊ ເພິ່ນຈະເອົາຄົນບ້ານນອກບ້ານນາ ແລ້ວກະຄົນທີ່ວ່າບໍ່ຮູ້ຫຍັງມາເຂົ້າກອບ ມາແຕ່ງໂຕໃຫ້ໃໝ່ໝົດ ແລ້ວກະມາຢືນຢູ່ຈຸດນີ້ໄດ້ ເປັນກຳມະການໄດ້ ກະຍ້ອນຂ້າພະເຈົ້າຝຶກຕົນເອງຢູ່ກັບອາຈານມາໄດ້ 15 ປີ ຢູ່ນຳອາຈານທົງມາໄດ້ 15 ປີ. ອາຍຸຂ້າພະເຈົ້າກະຕອນນີ້ 65 ປີ ຂ້າພະເຈົ້າຈະບໍ່ຂາດໃນການທີ່ວ່າເພິ່ນສິດສອນໂຮງຮຽນຫຍັງນີ້ ຂ້າພະເຈົ້າຈະຕາມນຳກົ້ນເພິ່ນໄປທຸກທີ່ທຸກທາງ. ຕອນນີ້ 65. ໂອ້ຍ ເບິ່ງຄືຄົນ 35 ນີ້ເນາະ. ເພາະວ່າຂ້າພະເຈົ້າພູມໃຈທີ່ສຸດທີ່ເພິ່ນໃຫ້ແຕ່ງຕັ້ງຂ້າພະເຈົ້າມາເປັນກຳມະການ ແລ້ວກະຂ້າພະເຈົ້າຈະຂຶ້ນແບນເນີ ແລ້ວກະລົງຊ່ອຍທີມງານຂ້າພະເຈົ້າ ທີ່ຂ້າພະເຈົ້າຊວນມາໃຫ້ເດີນຕາມຂ້າພະເຈົ້າຄືກັນ. ແຕ່ຖ້າອາຍຸຂ້າພະເຈົ້າຈົນຫາຍເດີນບໍ່ໄດ້ ຂ້າພະເຈົ້າຈັ່ງຊິທໍ້ ຈັ່ງຊິບໍ່ໄປນຳເພິ່ນ. ຖ້າວ່າຍັງໄປໄດ້ຮອດ 70-80 ປີ ຂ້າພະເຈົ້າກໍຍັງຊິໄປຕໍ່ ເອົາເຈົ້າຂອງເອງເປັນຫຼັກ ແລ້ວກໍເດີນຕາມຮອຍທີ່ເພິ່ນສ້າງໃຫ້ພວກຂ້າພະເຈົ້ານຳເນາະ. ຂໍຈົບ. ສະບາຍດີເນາະ ຂ້າພະເຈົ້າ ນາງ ສົມເງົາ ສາລີເນາະ ມາຈາກບ້ານສົມສະໜຸກເກົ່າ ເມືອງປາກຊ່ອງ ແຂວງຈຳປາສັກ. ຂ້າພະເຈົ້າໄດ້ເຂົ້າມາກະປະມານ 1 ປີແລ້ວເນາະ ເຂົ້າມາບໍລິສັດຂອງເພິ່ນເນາະ. ແຕ່ວ່າເຮົາໄປກໍໄປນຳໝູ່ ໄປທ່ຽວວ່າ ມາກໍເລີຍມາພໍ້ກັບເພິ່ນວ່າມາຮຽນ ກໍເລີຍມາຮຽນນຳເພິ່ນເນາະ. ຕິດໃຈເລື່ອງປຸ໋ຍເພິ່ນຫັ້ນນະວ່າ ເຮົາກໍເຮັດຮົ້ວເຮັດສວນທຳມະດາ ບໍ່ມີຫຍັງດອກ. ນີ້ກໍເປັນສາມີຂອງຂ້າພະເຈົ້າເອງ ແມ່ພື້ນ ແຕ່ວ່າເຮົາລົງພື້ນທີ່ກໍລົງກັບ ລົງກັນສອງຄົນ ລົງກັນສອງຄົນ ບໍ່ໄດ້ໄປຫຼາຍຄົນ. ແມ່ນ ເຕັມໃຈສອງຄົນເຂົ້າມາບໍລິສັດນີ້ເນາະ. ຖືວ່າພູມໃຈທີ່ປະທານເພິ່ນໄດ້ສິດສອນແນວເຮົາບໍ່ເຄີຍຈັບໄມ້ ເຂົາກໍໄດ້ຈັບໄດ້ ເປັນວ່າເພິ່ນສອນໃຫ້ເຮົາຜ່ານເບິດທຸກຢ່າງເນາະ ໃຫ້ເຮົາມີຄວາມສາມາດ. ສິ່ງທີ່ເຮົາບໍ່ເຄີຍຂາຍປຸ໋ຍ ເຮົາກໍຍັງໄດ້ຂາຍ ໄດ້ຜ່ານເບິດ. ຖືວ່າເຂົ້າໃຈຄືຄູ່ມື້ນີ້ເນາະ. ແນວໃດບໍ່ເຂົ້າໃຈກໍຊິໄດ້ຖາມເພິ່ນຕໍ່ໄປເນາະ. ແນວໃດທີ່ເຮົາບໍ່ເຂົ້າໃຈ ແນວໃດກໍໄດ້ຕ້ອງໄດ້ຖາມເພິ່ນ ຜູ້ເຈົ້າຂອງບໍລິສັດເພິ່ນເນາະ. ຂໍຂອບໃຈ.